ໂອ້ຍ ພີ່ນ້ອງເອີຍ ໂອ້ຍ ແລ່ນນຳນ້ອງເພິ່ນບໍ່ທັນ ພີ່ນ້ອງເອີຍ. ໂອ້ຍ ເມື່ອຍ. ງົວເຂົ້າສວນ. ເມື່ອຍ ເມື່ອຍ ເມື່ອຍ. ກໍນຶກວ່າງົວມາຫຍຸມອັນເຄືອໝາກແຕງນ້ອຍ ບໍ່ໄດ້ກິນໃຊ່ໄໝເນາະ ເຮີຍເນາະ. ໂດຍ ອັນນີ້ມັນເລີ່ມ ອາກາດເລີ່ມມັນອຸ່ນຂຶ້ນແລ້ວ ມັນກໍງາມຂຶ້ນບໍ່ນາງ? ແມ່ນ ໄດ້ຫຍັງຜັກບົວ? ມີຫຍັງ? ຍັງບໍ່ໄດ້? ຍັງ ລຸງໄວ້ຊື້ໄວ້ໃຫ້ເຮົາເດ້. ລຸງລືມ. ຮະ? ເກີບ ຫາເກີບບໍ່ເຫັນ. ຫາເກີບບໍ່ເຫັນ. ບ່າວນິວ ເຫັນເກີບເຮົາຢູ່ບໍ່? ເກີບ. ເອົາແລ້ວພີ່ນ້ອງເອີຍ ບໍ່ແມ່ນນ້ອງນິວເອົາເກີບ ໂອ້ ຢູ່ໜອງພຸ້ນ. ເພິ່ນວ່າຢ້ານຜູ້ບ່າວເອົາເກີບໄປເຊື່ອງໄວ້ ເພິ່ນວ່າ. ໂອ້ຍ ໂດຍ ໂດຍ ເອົາ ສະບາຍດີເດີນາງເດີ. ໂດຍ ເພິ່ນຫາແຕ່ລົງມາແຕ່ບັນໄດພີ່ນ້ອງເອີຍ ອັນວ່າລົງມາແຕ່ຖຽງ ບໍ່ແມ່ນອັນວ່າຂຶ້ນໄປຊ້ອນເງິນທີ່ບ່າວຕຽງມອບໃຫ້ບໍ່ນໍນີ້ນໍ. ໂອ້ ເທື່ອແລກບໍ່ນາງ ອັນວ່າມີຄົນເອົາມາໃຫ້ອັນເງິນຫຼາຍປານນີ້ລະ? ແມ່ນ. ໂອ້ ອັນນີ້ຄັ້ງແລກເລີຍ. ແມ່ນ. ຕັ້ງແຕ່ເກີດມາບໍ່ເຄີຍໄດ້ນຳໃຜບໍ່ລອຍ? ບໍ່. ບໍ່ເຄີຍໄດ້ນຳໃຜຈັກເທື່ອ. ໂອ້ ໂດຍ ເອົາ ພີ່ນ້ອງເອີຍເນາະ ພໍດີວ່າມື້ນີ້ກະມີໂອກາດໄດ້ເຂົ້າມາທາງບ້ານນາຄຳໃຕ້ ແລ້ວກະມາຢ້ຽມມາຢາມທາງນ້ອງນ້ອຍເຮົາ ພີ່ນ້ອງເອີຍ. ທາງບ່າວຕຽງເພິ່ນກະມີຂ່າວດີເນາະ ພີ່ນ້ອງເນາະ ຫຼືວ່າຜູ້ໃຫຍ່ໃຈດີໃຫ້ບ່າວຕຽງມາເປັນສະພານບຸນ ມອບເງິນມອບທອງໃຫ້ນ້ອງເພິ່ນ. ເຂົ້າໄປເບິ່ງເດີພີ່ນ້ອງເດີ ໃນຄລິບບ່າວຕຽງໄຫ້ນ້ຳຕາຄຸໂຄບໆ ພີ່ນ້ອງເອີຍ ດີໃຈຫຼາຍ. ບໍ່ເຄີຍໄດ້ເງິນຫຼາຍສ່ຳນີ້ຈັກເທື່ອບໍ່ລະ? ແມ່ນ. ຕັ້ງແຕ່ເກີດມາໄດ້ເຄີຍໄດ້ບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອເລີຍ. ແມ່ນ. ໂອ້ ໂດຍ ໂດຍ ໄດ້ເທື່ອແລກເລີຍ. ແມ່ນ. ຈາກຄົນອື່ນພ້ອມເນາະຫຼະເນາະ ບໍ່ແມ່ນພໍ່ແມ່ນແມ່ຕົວເອງເນາະນາງເນາະ. ແມ່ນ. ໂອ້ ກໍເລີຍດີໃຈ. ແມ່ນ. ເປັນຈັ່ງໃດຄວາມຮູ້ສຶກເຫັນອັນບ່າວຕຽງເທື່ອແລກໆນະ? ຕື່ນເຕັ້ນແຫຼະ ບໍ່ເຄີຍເຫັນລາວຈັກເທື່ອ. ບໍ່ເຄີຍເຫັນຈັກເທື່ອ. ແມ່ນ ເຮົາເຄີຍເຫັນແຕ່ໃນຄລິບ ມາເຫັນຕົວຈິງຫຼໍ່ກວ່າໃນຄລິບອີກ. ຫຼໍ່ກວ່າໃນຄລິບອີກ. ໂອ້ ຫຼາຍຄົນເວົ້າແບບເຈົ້າຫັ້ນນະ. ໂດຍ ໝາຍຄວາມວ່ານ້ອງເພິ່ນຮູ້ຈັກຢູ່ບ່າວຕຽງເນາະນາງເນາະ. ແຕ່ບໍ່ເຄີຍເຫັນຕົວຈິງ. ເຄີຍເຫັນແຕ່ໃນໂທລະສັບ. ແມ່ນ. ໂອ້ ໂດຍ ໂດຍ ພໍ້ຕົວຈິງນີ້ຕື່ນເຕັ້ນ. ແມ່ນ. ທຳໂຕບໍ່ຖືກເລີຍ. ແມ່ນ. ໄປຖອດເກີບຕັກນ້ຳກໍລືມເອົາ. ແມ່ນ. ເອົາ ພີ່ນ້ອງເນາະ ທຳມະດາ ເດັກນ້ອຍບ້ານໆ ຢູ່ແຕ່ທົ່ງໄຮ່ທົ່ງນາກັບອີ່ພໍ່ອີ່ແມ່. ໂດຍ. ຕັ້ງແຕ່ເກີດໄດ້ໃຫຍ່ມາ ອີ່ຫຼ້າບໍ່ເຄີຍໄປວຽງໄປຫຍັງຈັກເທື່ອບໍ່ລອຍ? ບໍ່ເຄີຍ. ບໍ່ເຄີຍຈັກເທື່ອເລີຍ. ແມ່ນ. ອໍ ມີຢູ່ບໍ່ ໝູ່ຊວນໄປຫຍັງຊີ້ ມີຢູ່ບໍ່? ມີຄົນຊວນໄປບໍ່? ມີ ແຕ່ເຮົາບໍ່ໄປ. ສາເຫດເປັນຫຍັງເຈົ້າບໍ່ໄປນັ້ນນະ? ຢູ່ນຳພໍ່ນຳແມ່ ບໍ່ມີຄົນຢູ່ນຳພໍ່ນຳແມ່ເດ້. ອໍ ສົມມຸດວ່າເຈົ້າໄປແລ້ວ ເຫຼືອແຕ່ພໍ່ກັບແມ່ສອງຄົນ. ແມ່ນ. ເວລາຢ້ານນ້ຳໃນໃສ່ສອຍ. ແມ່ນ ເວລາເພິ່ນເຈັບເພິ່ນໄຂ້ແບບຊີ້ນະ ເຮົາກະຊິບໍ່ມີຄົນເບິ່ງຫຍັງຊີ້ນະ. ອໍ ຢ້ານວ່າເພິ່ນເຈັບເປັນເອັນອຸ່ນມາແລ້ວ ຢ້ານບໍ່ມີຄົນເບິ່ງເພິ່ນ. ແມ່ນ. ບໍ່ມີຄົນຕັກນ້ຳຕັກໃນໃຫ້ກິນ. ແມ່ນ. ກໍເລີຍຕັດສິນໃຈຢູ່. ແມ່ນ. ໃຈຈິງກໍຢາກໄປເນາະ. ຢາກໄປຢູ່. ອໍ ຢາກໄປ ແຕ່ວ່າເຮົາອັນວ່າເປັນຫ່ວງພໍ່ຫ່ວງແມ່. ແມ່ນ. ກໍເລີຍບໍ່ໄປ. ແມ່ນ ອີກຢ່າງເພິ່ນກໍເຖົ້າແລ້ວ. ອໍ ກໍຄືສາເຫດ ບໍ່ແມ່ນວ່າບໍ່ຢາກໄປເດ້ ເພິ່ນວ່າຢາກໄປ ເຫັນໝູ່ໄປແລ້ວກໍຢາກໄປເນາະນາງເນາະ. ແມ່ນ. ເປັນທຳມະຊາດຂອງເດັກນ້ອຍຢູ່ແລ້ວພີ່ນ້ອງເອີຍ ແຕ່ເຮົາຍັງນ້ອຍແຕ່ກີ້ກໍ ໂອ້ ເຫັນໝູ່ໄປ ໝູ່ກັບມານີ້ ໂອ້ ຄືຂາວຄືງາມ ດີໃຈແທ້ໆເດ້. ແມ່ນ. ແມ່ນບໍ່ນາງ? ແມ່ນ. ກໍເລີຍຢາກໄປ ແຕ່ວ່າໄປບໍ່ໄດ້ເນາະຫຼະເນາະ. ແມ່ນ. ອັນນີ້ນີ້ຄືລອຍຢູ່ໜ້າທົ່ງນີ້ມານີ້ຕັ້ງແຕ່ນ້ອຍພຸ້ນບໍ່ນາງ? ແມ່ນ ແຕ່ນ້ອຍເລີຍ ໃຫຍ່ຂຶ້ນມາກໍແມ່ນ. ໂອ້ ຄືບໍ່ເຄີຍໄປໃສ. ເວົ້າງ່າຍໆກະໃຫຍ່ຢູ່ຕາມທົ່ງໄຮ່ທົ່ງນາ. ໂດຍ. ເອົາ ສົມມຸດວ່າມີບຸນມີງານເດ້ລະ ແບບວ່າໃນບ້ານໃນເມືອງມີບຸນມີງານນີ້ ມີບຸນກະຍ່າງເມືອ ເມືອນອນເຮືອນແມ່ເຖົ້າພໍ່ເຖົ້າ ເຮັດຕັກບາດອີ່ຫຍັງແລ້ວກະມາ. ໂດຍ ໂດຍ ເວົ້າງ່າຍຄືເຮົາເມືອທຳບຸນທຳທານເນາະ. ແມ່ນ. ແລ້ວກະຍ່າງມາ. ແມ່ນ. ອໍ ເມືອນອນເຮືອນພໍ່ເຖົ້າແມ່ເຖົ້າ. ແມ່ນ. ເອົ້າ ມ່ວນວ່າຄືພໍ່ກັບແມ່ເຈົ້ານີ້ເປັນຄົນບ້ານນາແພກເລີຍບໍ່ລູກ? ແມ່ນ. ພໍ່ກໍເປັນບ້ານນາແພກ. ແມ່ນ. ແມ່ກໍບ້ານນາແພກ. ແມ່ນ. ໂອ້ ໂດຍງ່າຍກໍຄືອາໄສຢູ່ນຳພໍ່ເຖົ້າແຕ່ກີ້ຫັ້ນນະ. ແມ່ນ. ຢູ່ນຳເຮືອນກົກເຮືອນເຄົ້າເພິ່ນ. ແມ່ນ. ອໍ ແລ້ວກໍເລີຍບໍ່ມີເຮືອນເປັນຂອງຕົວເອງ. ໂດຍ. ອໍ ໂດຍ ໂດຍ. ເອົາ ອັນນີ້ກະເພາະວ່າພີ່ນ້ອງ FC ຫຼາຍຄົນ ພີ່ນ້ອງເພິ່ນວ່າ ໂອ້ຍ ຄືບໍ່ໃຫ້ນ້ອງພາເມືອບ້ານແດ່ ຄືຢູ່ແຕ່ທົ່ງໄຮ່ທົ່ງນາ ວ່າຊັ້ນເນາະ. ຈັກຊິວ່າແນວໃດເນາະນາງເນາະ. ໂດຍ. ໄປ ຈິງໆກໍຢາກເມືອແຫຼະ ແຕ່ບໍ່ມີເຮືອນ. ເອົາ ສົມມຸດວ່າຜູ້ໃຫຍ່ໃຈດີເພິ່ນຢາກເຮັດໝ່ອງຢູ່ໝ່ອງເຊົາ ເຮັດເຮືອນເຮັດຊານໃຫ້ ຊິເຮັດຢູ່ນາພີ້ບໍ່ນາງ? ແມ່ນ. ເອົາ ເຮັດຢູ່ບ້ານເຮົາບໍ່ມີດິນ. ໂດຍ ຄັນເຮັດນີ້ຄືປຸກຢູ່ນາພີ້ເລີຍ. ແມ່ນ. ເອົ້າ ມັນຊິບໍ່ຫາລູກຫາຜົວຍາກບໍ່ເຮີ້ຍ? ໃຜຊິຢາກມາຢູ່ນຳໂຕຢູ່ທົ່ງນາ? ເຮີ ໂດຍ ເຂົາຊິວ່າ ໂອ້ຍ ງາມຢູ່ດອກພີ່ນ້ອງເອີຍ ເຂົາເຈົ້າຊິວ່າແຫຼະ. ແຕ່ວ່າຢູ່ທົ່ງຢູ່ທ່າພຸ້ນໂຫ ແຕ່ວ່າຕ້ອງຄົນມັກທຳມະຊາດດີດອກເດ້ພີ່ນ້ອງ ຈຶ່ງຢູ່ໄດ້. ໜຶ່ງມາກະຢູ່ຮົ້ວຢູ່ສວນເນາະນາງເນາະ. ແມ່ນ. ໂອ້ຍ ບໍ່ແມ່ນງົວເຂົາກິນໝາກໝູ່ໂຕເບິດແລ້ວບໍ່ນາງ? ໂອ້ຍ ພີ່ນ້ອງເອີຍ ໂອ້ຍ ແລ່ນນຳນ້ອງເພິ່ນບໍ່ທັນພີ່ນ້ອງເອີຍ. ໂອ້ຍ ເມື່ອຍ. ງົວເຂົ້າສວນ. ເມື່ອຍ ເມື່ອຍ ເມື່ອຍ. ກໍນຶກວ່າງົວມາຫຍຸມອັນເຄືອໝາກແຕງໜ້ອຍ ບໍ່ໄດ້ກິນໃຊ່ໄໝເນາະເນາະ? ໂດຍ. ອັນນີ້ມັນເລີ່ມ ອາກາດເລີ່ມມັນອຸ່ນຂຶ້ນແລ້ວ ມັນກໍງາມຂຶ້ນບໍ່ນາງ? ແມ່ນ. ໄດ້ຫຍັງປັກບົວ? ມີຫຍັງ? ຍັງບໍ່ໄດ້? ຍັງ ລຸງໄວ້ຊື້ໄວ້ເຮົາເດ້. ລຸງລືມເລີຍ ເປັນມື້ໃໝ່ໄດ້ບໍ່ລະ? ໂດຍ. ລືມຄັກລືມແນ່ອີ່ຫຼີເດ້ນີ້ ລືມອີ່ຫຼີຫຼໍ ພີ່ນ້ອງເອີຍ. ໂດຍ. ມາຄິດອອກຢູ່ນາຄຳໃຕ້ ເຂົ້າໄປຫາ ບໍ່ມີຄົນຂາຍຢູ່ນາຄຳໃຕ້ ສົງໄສມີຢູ່ພຸ້ນແຫຼະ ສະພອນ ແມ່ນ ຢູ່ຕະຫຼາດດົງເຫັນພຸ້ນແຫຼະ. ຄັນວ່າຊັ້ນມີແຕ່ມື້ອື່ນຊິຊື້ມາເດີ. ໂດຍ. ຄັນມາມື້ອື່ນ ໂອ້ຍ ລືມ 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 ຂໍໂທດຫຼາຍໆ. ນ້ອງເພິ່ນຖ້າຢູ່ຕິ? ໂດຍ. ຍັງໃສ່ກະໂປະປາແດກຢູ່ບໍ່ດຽວນີ້ນະ? ແມ່ນ. ຈັກໃສ່ແຕ່ກະໂປະປາແດກກະພຸ້ນບໍ່? ຍັງໃສ່ກະໂປະປາແດກຢູ່. ແມ່ນ ແມ່ລຸງໄວ້ຊື້ມາໃຫ້. ໂດຍ ໂດຍ. ອ້າຍ ພີ່ນ້ອງເອີຍ ຜູ້ບ່າວນິວກໍຄືມາຫຼາຍມື້ຢູ່ ຄືບໍ່ຊື້ມາຝາກຜູ້ສາວແດ່ ຜູ້ບ່າວນີ້ແໝ. ຄືວ່າແຫຼະ ນ້ອງເພິ່ນກໍຄິດວ່າລຸງຊິຊື້ມາເດ້. ແມ່ນ. ມື້ວານນີ້ກໍບໍ່ໄດ້ມາພີ່ນ້ອງເອີຍ ມື້ຊືນກ່ອນກໍມາແລ້ວ ແຕ່ວ່າແມ່ເບົາຕຽງເບົາລີເພິ່ນບໍ່ສະບາຍ ເອົາແມ່ຕູ້ໄປເຂົ້າໂຮງໝໍເນາະ ຢູ່ມຸກດາ ກໍເລີຍຟ້າວແລ່ນເມືອ ມື້ນັ້ນກໍບໍ່ໄດ້ແວະຫາ. ໂດຍ. ຢ່າພາແລ່ນຈັກເທື່ອເດີເຮີ້ຍເດີ. ໂດຍ. ຫາຍໃຈບໍ່ທົ່ວທ້ອງ. ໂດຍ. ຍັງບໍ່ທັນໄດ້ຫົດບໍ່ມື້ນີ້? ຍັງ ຫົດຫາແຕ່ໄດ້ຫົດຫາໜຶ່ງນີ້ໄດ້ ໄດ້ເງິນ ໄດ້ເງິນແລ້ວກໍບໍ່ຫົດຕໍ່ເລີຍ. ເອົ້າ ເນາະ ຈະລືມຫົດເກີບ ຈະລືມຫົດເກີບ. ແມ່ນ. ດີໃຈແຮງຈົນຖິ້ມເກີບພີ່ນ້ອງເອີຍ. ໂອ້ຍ ນຶກວ່າຜູ້ບ່າວແກ້ງ ນຶກວ່າເອົາຜູ້ບ່າວເອົາເກີບໄປເຊື່ອງນະຕິນາງ. ແມ່ນ. ໂດຍ ດຽວລຸງຂໍອະນຸຍາດຖາມ ອັນນາອີ່ຫຼ້າມີທົ່ງດຽວນີ້ບໍ່? ແມ່ນ. ມີເທົ່ານີ້ເນາະຫຼ້າເນາະ? ແມ່ນ. ໂອ້ ອັນມັນຍາວຮອດໃສລູກ? ແມ່ນລຸງລຸ່ມພຸ້ນກໍແມ່ນບໍ່ລູກ? ບໍ່ ແຕ່ຂ້ານີ້ແຫຼະ ແຕ່ຂ້າຮົ້ວນີ້ ແຕ່ຂ້າໄຮ່ນີ້ລົງໄປນີ້ແຫຼະ. ຂ້າໄຮ່ຫຼາຍໆ ແຕ່ ໄຮ່ກົກດູ່ເດ້ ໄຮ່ກົກດູ່ນະເນາະ. ແມ່ນ. ຕົ້ນມະລະກໍຫັ້ນເນາະ. ແມ່ນ. ອໍ ແລ້ວກໍຍ່າງຂຶ້ນມາພີ້. ແມ່ນ. ອໍ ທາງພຸ້ນນະຂອງພູດຂອງພໍ່ເຖົ້າແມ່ເຖົ້າ. ແມ່ນ. ໃຜຊິຢູ່ນຳຄອບຄົວເຮືອນຊານໃຫຍ່ພໍ່ເຖົ້າແມ່ເຖົ້າລູກ? ລູກລາວລ້ຽງລາວເດ້ ລູກນີ້. ອໍ ລູກອັນຄົນທີ່ເພິ່ນຢູ່ນຳຫັ້ນ. ແມ່ນ. ຄົນທີ່ລ້ຽງອັນວ່າພໍ່ລ້ຽງແມ່ເນາະ. ໂດຍ. ເພິ່ນກໍໄດ້ຢູ່ເຮືອນມູນ. ແມ່ນ. ອໍ ພໍທີ່ນີ້ແຫຼະ ຄືພໍ່ກັບແມ່ເຈົ້າບໍ່ໄດ້ລ້ຽງພໍ່ເຖົ້າແມ່ເຖົ້າ ກໍເລີຍໄດ້ອອກມາຢູ່ຖຽງນາ. ແມ່ນ. ອໍ ເພິ່ນແບ່ງໄຮ່ແບ່ງນາໃຫ້ ແລ້ວກໍມາປຸກເຮືອນຢູ່ພີ້. ແມ່ນ. ປຸກຕູບຢູ່ພີ້. ແມ່ນ. ແຕ່ກ່ອນກໍຢູ່ນຳເພິ່ນ ແລ້ວບັດຫຼາຍຄົນແລ້ວອອກມາ. ເວົ້າງ່າຍວ່າແຕ່ກີ້ກໍຢູ່ນຳເພິ່ນເນາະຫຼອຍເນາະ. ແມ່ນ. ພໍນ້ອງນຸ່ງ ນ້າບ່າວນ້າສາວໄດ້ລູກໄດ້ຜົວໄປແລ້ວ ກໍຫຼາຍຄົນຂຶ້ນ ກໍເລີຍອອກມາ. ແມ່ນ. ໂດຍ ໄປຖຽງ ໄປ ຄືມ່ວນແທ້ນະ ເຂົາເຈົ້າເຮັດຫຍັງກັນອັນນີ້ ພຸ້ນນະ. ໂອ້ຍເນາະ ບໍ່ແມ່ນຜູ້ບ່າວອັນວ່ານິວ ເຫັນຜູ້ສາວໄດ້ຮັບເງິນສະຫຼອງກັນແລ້ວພີ່ນ້ອງເອີຍ. ໂດຍ ໂອ້ຍ ພີ່ນ້ອງເອີຍເນາະ ອ້າຍ ສະແມ່ນມ່ວນກັນເນາະ. ໂດຍ ເອົ້າເນາະ ພີ່ນ້ອງເນາະ ໂພດໂພແທ້ ເຫັນວ່າກໍໄດ້. ໂອ້ ເຕັ້ນດູ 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 ເຕັ້ນປະຊົດແດ່ ເຕັ້ນປະຊົດເພິ່ນແດ່ເນາະ. ບອກໃຫ້ຜ່ອນກໍບໍ່ຜ່ອນເວີຍ. ບໍ່ຍາວ ນ້ອງເຕັ້ນແດ່ ນ້ອງວ່າມ່ວນ ເອົາເຕັ້ນຢູ່ນາງ ເຕັ້ນດູ. ໂດຍ ໂອ້ຍເນາະ ຫອບແຮກໆເລີຍພີ່ນ້ອງເອີຍ. ໂອ້ ຜ່ອນແດ່ ຜ່ອນເຂົ້າກ່ອນ. ໂອ້ຍ ນ້ອງເພິ່ນພາແລ່ນໄລ່ງົວບໍ່ຍາວເອີຍ ມື້ກີ້ນີ້ ຫາຍໃຈຊະບໍ່ຮອດທ້ອງ. ໃຜ? ໂດຍ ສະບາຍດີ. ໂດຍ ສະບາຍດີເຈົ້າ. ຢືນຄຸຍກັບນ້ອງເພິ່ນວ່າແລ່ນອອກປຶ້ນມາບາດດຽວ. ຄິດຢາກແລ່ນກໍແລ່ນໂລດຕິ. ບໍ່ແມ່ນແລ່ນຫຍັງເດ້ພີ່ນ້ອງເອີຍ ແລ່ນ ໄລ່ງົວ ໄລ່ງົວ. ໂດຍ ໂດຍ ເກືອໝູເກືອໄກ່ແລ້ວບໍ່ລະ? ເກືອແລ້ວ ເກືອຮຽບຮ້ອຍແລ້ວ. ໂດຍ ໂອ້ຍ ໂຍ ລາວບອກໃຫ້ຜ່ອນລົງ ຜ່ອນລົງລາວເນາະ. ນ້ອງກໍເຕັ້ນກັນໄດ້ ນ້ອງກໍໄດ້. ເດີນມ່ວນຕິ. ເອົາແມ່ນ້ອງນວດໄປ. ຈັກເພງຢູ່ເຈົ້າກະ. ໃຊ່ບໍ່ຍາວ ມີນຳເຂົາຢູ່ບໍ່ ຈັກໜ້ອຍໜຶ່ງ. ຫຼັງໄມ ຫຼັງໄມ. ໂດຍ ເອົາ ພີ່ນ້ອງເອີຍເນາະ ມື້ນີ້ກະນີ້ແຫຼະ ມາຢ້ຽມມາຢາມນ້ອງນ້ອຍເພິ່ນ. ທີ່ຈິງກະຊື້ຂອງຝາກມາຝາກຢູ່ ແຕ່ວ່າຢູ່ນຳລົດເບົາລີ ເບົາລີຊັ້ນບໍ່ໄດ້ເຂົ້າມາ. ໂດຍ ເບົາລີເມືອເລີຍບໍ່? ບໍ່ໄດ້ແມ່ນເມືອເລີຍ ລາວບໍ່ທັນໄດ້ເຂົ້າມາ. ໂອ້ ເຂົ້າມາ. ໂດຍ ເອົາ ປາໂທ້ ຕັ້ງແຕ່ມາລຸງຍັງບໍ່ໄດ້ສຳຫຼວດເບິ່ງຢູ່ເດ້ພີ່ນ້ອງເອີຍ. ອັນວ່າ ອັນນີ້ອີ່ຫຼ້າເພິ່ນ ທັງອັນວ່າຫຼັງບ້ານຫຼັງເຮືອນເພິ່ນນີ້ ໂອ້ ຜ້າກະຈາດໝຸ່ນເບິດແຫຼະ. ບໍ່ໜາວບໍ່ນາງ? ໜາວ ໜາວ. ໂດຍ ໂອ້ ຜູ້ມອກ ມອດກິນນັ້ນວ່າຄຸເບິດແຫຼະ. ໂອ້ຍ ເນາະ ນ້ອງກໍມ່ວນພໍແລ້ວພີ່ນ້ອງ. ເອົາ ໂອ້ຍ ໂອ້ຍ ພີ່ນ້ອງເອີຍເນາະ ເພິ່ນບໍ່ປິດ ເພິ່ນກຳລັງມ່ວນກັນຢູ່. ເອົານາງ ຕີໂລດນະໂຕກໍໄດ້ ຕີໂລດຫຼາຍ. ເອົາ ເພິ່ນເປີດໃຫ້ຜ່ອນເນາະ. ເຕັ້ນຈັ່ງໃດເຂົາຈຶ່ງຕີເຈົ້າ? ເອົາ ເຕັ້ນຈັ່ງໃດເຂົາຈຶ່ງຕີເຈົ້າລູກ? ເຕັ້ນຈັ່ງໃດເຂົາ ເຕັ້ນຈັ່ງໃດເຂົາຈຶ່ງຕີເຈົ້າລະ? ເອົາລອງດູ ເອົາລອງ ລອງດູ ລອງດູເນາະ. ບໍ່ເປັນບໍ່? ບໍ່ເປັນບໍ່? ຖາມ. ໂດຍ ປ້າ ໜຶ້ງເຂົ້າແລ້ວບໍ່ລອຍ? ບໍ່ໄດ້ໜຶ້ງ ມື້ນີ້ບໍ່ໄດ້ໜຶ້ງ ກິນເຂົ້າເຢັນ. ກິນເຂົ້າເຢັນເລີຍ. ແມ່ນ ໜຶ້ງແຕ່ເຊົ້າພຸ້ນ. ແມ່ນ ໂຄມນະເບິດຍັງໂຄມນະ? ເບິດແລ້ວ ເບິດແລ້ວ. ເອົາລົງມາໃຫ້ລຸງເດີລະ ລົງມາລອຍ ເພາະຢ້ານວ່າລືມ ດຽວອັນຊິເມືອສາກໄວ້ພີ່ນ້ອງເອີຍ. ໂດຍ ໂອ້ຍ ຄັນບໍ່ໃຊ້ສຽງເວົ້າຍາວນີ້ ຢ້ານບໍ່ມ່ວນຢູ່ເດ້ເວົ້າຍາວເອີຍ. ຊີ້ແຫຼະ ຊຸມື້ນີ້ເຖົ້າແລ້ວ ເຂົາບໍ່ມີຄວາມເຄົາລົບແລ້ວເວົ້າຍາວເອີຍ. ເຂົາບໍ່ມີຄວາມເຄົາລົບແລ້ວ ບອກກໍບໍ່ໄດ້ຟັງ ບໍ່ໄດ້ຫຍັງເດ້. ເອົາ ເຈົ້າລະມື້ເຖົ້າ ລະມື້ເຈົ້າເບິດແຮງ. ໂດຍ ເຂົາບໍ່ຢ້ານແລ້ວ ທັງໆທີ່ແບບວ່າເຖົ້າເດ້ ທັງທີ່ເຄົາລົບ ມັນຍັງບໍ່ເຄົາລົບຈັກດີ້ເລີຍ ແຮງປ່ອຍປະລະເລີຍໄປເລື້ອຍໆ. ໂດຍ ອັນນີ້ບໍ່ເພິ່ນວ່າ ເຮີ້ຍ ພີ່ນ້ອງເອີຍ ເພິ່ນວ່າຫຍັງ? ຮະ? ເຖົ້າບໍ່ມີຄຸນຄ່າ ເຖົ້າບໍ່ມີຄວາມສັດທາ. ແມ່ນບໍ່ເຖົ້າ? ແມ່ນ. ເອົາອີ່ຫຼີແລ້ວ. ໂອ້ຍ ຄັນວ່າ ຄັນເຂົາເຄົາລົບນັ້ນ ແຕ່ເຂົາເຫັນເຮົາຖ່າຍຄລິບໄປຊື່ ເຂົາກໍບອກ ໂອ້ຍ ອ້າຍລາວຖ່າຍຄລິບຢູ່ ຢ່າເປີດ ຢ່າເປີດ. ອັນນີ້ເອີ້ນບອກເທົ່າໃດເທື່ອແຫຼະເນາະ. ໂອ້ຍ ຍັງເວົ້າຢູ່ ເວົ້າໄດ້ຂົນລຸກພີ່ນ້ອງເອີຍ ພຸ້ນນະ ໝາກນາວແຕກອີ່ຫຼີເດ້ ມັນອອກຈາກຄວາມຮູ້ສຶກອີ່ຫຼີເດ້ນີ້ນະ. ໂອ້ຍ ຂົນຫູລຸກເບິດເລີຍດຽວນີ້ພີ່ນ້ອງເອີຍ. ເມືອນີ້ຢ້ານໃຫ້ເມຍຜູກແຂນໃຫ້ຢູ່ ບ່າວຍາວເອີຍ. ໂດຍ ຢ້ານທຳມາຫາກິນບໍ່ຂຶ້ນໃດ໋ ນ້ອງນຸ່ງເຂົາບໍ່ເຄົາລົບແຫຼະ ມັນເປັນໄປທົ່ວໃດ໋. ຕອນເຂົ້າມາໃໝ່ໆນັ້ນບໍ່ໄດ້ເວົ້າ ຈັບຫຍັງກໍຊິຍໍ້ ຊິຍ່າງກໍຈະຍ່າງ ຂານີ້ກໍຍັງໂຈມໃຫ້ຕອນໃໝ່ໆນະ. ບໍ່ລືມເກີບກໍໄດ້ໄປເກັບໃຫ້. ໂດຍ ຊຸມື້ວິວຂຶ້ນ ວິວເລີ່ມຫຼາຍກວ່າເຈົ້າແລ້ວ ກໍເອົາແຫຼະ ບາດນີ້ເລີ່ມກາງປີກກາງຫຍັງແລ້ວ ບິນຢູ່ຕົ້ນລູຕົ້ນແຮນພຸ້ນແຫຼະບາດນີ້. ງານກໍຍົກໄດ້ນຳເນາະ. ໂອ້ຍ ບໍ່ໄດ້ເວົ້າ ເພິ່ນນີ້ ຖ່າຍບໍ່ປາກຄັບ. ໂດຍ ເອົ້າ ເນາະພີ່ນ້ອງເນາະ. ອັນນີ້ຂອງໃໝ່ບໍ່ນີ້ນະ? ຂອງເກົ່າ ຂອງໃໝ່ຢູ່ຝັ່ງພຸ້ນ. ອໍ ຂອງໃໝ່ຢູ່ຝັ່ງພຸ້ນ. ໂດຍ. ແຈ້ງຄືເກົ່າບໍ່? ຮຸ່ງບໍ່? ແມ່ນ ຮຸ່ງ. ໂອ້ ເຫັນມາເລີຍບາດນີ້. ກຸ້ມຄືນບໍ່ລູກ? ກຸ້ມ. ກຸ້ມຄືນ. ໂດຍ. ເວລາຊິນອນນະກໍປິດໄວ້ເນາະ. ແມ່ນ ບໍ່ໄດ້ປິດ ໂອ້ ເປີດເລີຍເດ້. ເປີດເບິດຄືນນະ. ແມ່ນ. ປ້າ ແມງໄມ້ບໍ່ບິນມາບໍ່ເຮີ້ຍ ບໍ່ຢູ່ໄຮ່ຢູ່ນາຊິ ບໍ່ມີ. ໂດຍ. ໂອ້ ໂດຍ ຕົ້ນຫຍັງນາງ? ອັນນີ້ສົງໄສຢູ່ເດ້ ຕົ້ນຫຍັງລູກ? ເຄືອຕາຊ້າງ. ຮະ? ເຄືອຕາຊ້າງ. ກິນໄດ້ບໍ່? ບໍ່ມີໝາກ ຄືກັນກັບຕົ້ນສົ້ມສ່ຽວເດ້. ອໍ ແບບຕົ້ນສົ້ມສ່ຽວ. ແມ່ນ. ແຕ່ວ່າບໍ່ມີໝາກ ກິນຄືຕົ້ນສົ້ມສ່ຽວເນາະ. ແມ່ນ. ສົ້ມບໍ່ ຫຼືວ່າບໍ່ສົ້ມ? ບໍ່ຮູ້ຄືກັນ. ເອົ້າ ບໍ່ເຄີຍຫຍ້ຳໃບມັນຈັກເທື່ອເລີຍບໍ່? ບໍ່. ບໍ່ເຄີຍ. ໃສ່ບໍ່ຊຽງ ຄືວ່າໝາກ ອັນມີໝາກກະແຕັບ ວ່າຊິໃຫ້ນ້ອງນ້ອຍເພິ່ນໂປະໆຈັກບາດດູ ບໍ່ກິນ. ໝາກກະທັດມາກິນເດີ. ມີຄົບບໍ່ໄດ້ໄປເອົາໄວ້ລະ ໄວ້ຢູ່ໃນລົດເດີ. ໂດຍ ໄປເອົາອັນວ່າໝາກກະທັນໄປນັ່ງ ໄປມານັ່ງກິນຢູ່ສາດພີ້ລູກ. ໄດ້ຢູ່ຫັ້ນມີຄົບບໍ່ເລີຍ. ປ້າ ໝາກກະແຕັບ ໝາກ ແມ່ນ ໝາກຖົ່ວແຮ່ແຫຼະ ກັບໝາກກະທັນ. ມາກິນນະ ມາກິນນະ. ໂດຍ ນີ້ ອັນນີ້ກັບໝາກຖົ່ວແຮ່ຄືກັນເດ້ນີ້ນະ. ໂອ້ ເຮົາຍັງເຜົາເລີຍນີ້. ມັນເຜົາໄດ້ແຊບບໍ່ ບ່າວຍາວ? ຄືຖ້ວຍລະ. ກິນກໍບໍ່ຄືໝູ່ແທ້. ເອົ້າ ໝວກດິ. ທຳມະຊາດພີ່ນ້ອງເອີຍ ທຳມະຊາດ. ໂດຍ ໄດ້ບັກຂາມແລ້ວບໍ່? ໂດຍ. ໂອ້ ນິ້ມເດ້ເຮີ້ຍເນາະ. ມັນກະຄືເຮົາຕົ້ມເຮົາລວກຊີ້ແຫຼະເນາະ. ເບິ່ງນີ້ ເພາະວ່າມັນຊິຄ້າຍໃນຖົ່ວນະ. ລູກສອງເຄີຍຢູ່. ໂດຍ ໂດຍ ເອົາອີ່ຫຼີເລີຍ ລູກຫຍັງກໍຕາມ ເຮົາບໍ່ເຄີຍ ມັນບໍ່ເຄີຍກໍຄືບໍ່ເຄີຍເດ້ເນາະ ໜຸ່ມໜວດເນາະ. ບໍ່ກ່ຽວເລີຍຕິເຮີ້ຍ. ເອົ້າ ຄືຂ້ອຍເວົ້າຫັ້ນແລ້ວ ເວົ້າຢາກິນນີ້ບໍ່? ເວົ້າຢາກິນນີ້ ຜັກອີແຮດ. ຄັນຂ້ອຍບໍ່ມາກັບລຸງໜວດນະ ພໍແຮງຊຸເຈົ້າ ເວລາຊຸເຈົ້າແກງຂຽດ ເຈົ້າຈະໄປຫຍຸມເອົາຜັກອັນຂົນໆມາໃສ່ຫັ້ນ. ນັ້ນບໍ່? ພາກັນເມົາຫັ້ນ ພໍແຮງອີກແລ້ວ ຊິວ່າເມົາຫຍັງ ໄປກິນຫຍັງ ຊິວ່າແຫຼະ. ມັນກໍປານເຮັດງູເຮັດງາເນາະ. ແມ່ນ ອັນນີ້ມັນຄ້າຍໆກັນ ແຕ່ວ່າມັນກິນບໍ່ໄດ້ ຜັກອັນໂຕໜຶ່ງຫາ ມັນກິນໄດ້ໂຕທີ່ ເຫັດລະໂງກກະ ບໍ່ງ່າຍ ຄົນບໍ່ຈັກເນາະ. ໂດຍ. ເຫັດລະໂງກກັບເຫັດງາເບິ່ງກໍວ່າອັນດຽວກັນ. ແມ່ນ ໂດຍສະເພາະໄຂ່ມັນເນາະ. ແມ່ນ. ໄຂ່ເຫັດ ໂຕທີ່ມັນ ເນື່ອງຈາກວ່າຄົນທີ່ເຄີຍສຳຜັດເຄີຍຮູ້ແລ້ວກະ ຫຍັງບາດນີ້ ແມ່ນຫຍັງຫັ້ນນະ? ເອົາຫຍັງມາບາດທີນີ້? ເອົ້າ ຂຶ້ນເນາະບາດນີ້. ໃຫ້ເອົາຢ່າງໜຶ່ງບໍ່ໄດ້ຢ່າງໜຶ່ງມາ ພີ່ນ້ອງເອີຍ ບາດທີນີ້ນະ ເນາະ. ໂອ້ ເຄົາລົບແຫຼະ. ຮະ? ຢ່າດອກເວີຍ ນັບມື້ຊິເຖົ້າ ນັບມື້ຊິຕາຍແລ້ວ ເຮົາກໍໄດ້. ໂດຍ. ເດ້ ເຂົາກໍມາຢູ່. ໂອ້ ໂດຍ ໂດຍ. ໂອ້ ຍັງເຮີ້ຍ ຈີບກັນມາແມ່ມແມ່ມ. ຕໍ່ໜ້າເບົາຍາວ. ຍັງເຮັດດຶກແທ້ນີ້. ມີຂອງເຊີໄພແລ້ວ. ເອົາ ມີຫຍັງເຮີ້ຍລະ? ມີຂອງມາຈີບສາວ. ເອົາ ສະປິດກ່ອນດອກເຮົາ. ເພາະວ່ານີ້ ເຈົ້າ ເຈົ້າ. ແບບຊີ້ນີ້ເຮົາຊ່ອຍກັນໄດ້. ໂດຍ. ນັ້ນເດ້ ຖອຍມາໃໝ່ໆເດ້ ບໍ່ສຽງ ຍັງບໍ່ທັນໄດ້ແກະຈົນໂລໂກ້ຫາ. ນົກຍູງຊ້ຳນີ້. ໂດຍ ນົກຍູງ. ວັນຫຍັງມື້ນີ້? ຮະ? ວັນຫຍັງ? ວັນພຸດບໍ່? ວັນອັງຄານ. ມັນວ່ານັ້ນນະໂຍນີ້ 30 ແລ້ວເດ້. 30 ເຕັມເລີຍນີ້. ສະບາຍດີເດີ. ໂດຍ ສະບາຍດີ. ໂດຍ ໂດຍ ຄລິບເກົ່າ ຄລິບເກົ່າຫັ້ນແຫຼະ ມັນຍັງບໍ່ທັນໄດ້ເວລາຢູ່. ເຫັນເບົາໄລເພິ່ນເອົາຄື 34 35 ຜູ້ແຕ່ລະຄລິບວ່າ. ໂດຍ. ຍັງບໍ່ໄດ້ເອົາຢູ່. ກໍເລີຍຢາກໄດ້ຍາວນຳໝູ່ແດ່ ຫາຈະໄດ້ 17 18 ນາທີໜຶ່ງວ່າ. ແລ້ວເວົ້າມີແນວເວົ້າຕິ. ໂດຍ. ປານນັ້ນວ່າບໍ່ມີແນວເວົ້າ. ແຊບນະ ບໍ່ຍາວເນາະ ເຈົ້າເຮັດກິນກັນເນາະ. ຂະໜາດຈີ່ໝາກໄດ້ຊື້ກໍຍັງແຊບ. ມັນຫາວນຳບໍ່ຢາກປານໃດ. ຮະ? ມັນເໝືອນໝາກພ້າວເນາະລຸງໜວດເນາະ. ເດ້ ຂ້າງຫຼັງເຈົ້ານະ ຕຳແມ່ ກ້ອຍແຈ່ວມາກໍໄດ້. ຕຳບໍ່? ມີໝາກນາວ ບໍ່ນະ ອັນວ່າບໍ່ຕຳກໍໄດ້ນະ ບີບໝາກກອກໃສ່ໄດ້ ບີບໝາກກອກໃສ່ແລ້ວກໍເອົາປາແດກໃສ່ພໍແລ້ວ ບໍ່ຕ້ອງຕຳກໍໄດ້ແຈ່ວນະ. ບໍ່ ບໍ່ແມ່ນ ບໍ່ຈະບອກເຈົ້າ ຢ່າພາໄປກວນນ້ອງເພິ່ນເດ້. ບໍ່ ບໍ່ ບໍ່ໄດ້ເອົາ ບໍ່ ໄດ້ໃຊ້ຢູ່ບໍ່ສາຕອນນັ້ນນະ? ໃຊ້ຢູ່ແຕ່ວ່າ ບໍ່ ບໍ່ໄດ້ໃຊ້. ມາ ຕຳເລີຍ ມາ ຈົບກັນກວ່າເຊີຍ ຈົບກັນກວ່າດິ. ຕຳເລື່ອງນະ. ໂອ້ ໂດຍ ໂດຍ ເອົາຊະພີ່ນ້ອງເອີຍ ຈັ່ງໃດກະ ເພື່ອບໍ່ເປັນການເສຍເວລາ ຊິໄປລ້າງໝໍ້ລ້າງແຄ ຊົດຊ່ອຍກັນເນາະພີ່ນ້ອງ ກິນໝູກະທະນຳກັນ ວ່າຊັ້ນວ່ານ້ອງນິວເພິ່ນເອົາໝູກະທະມາຈີບສາວມື້ນີ້ພີ່ນ້ອງເອີຍ ໂດຍ ຊົດຊ່ອຍກັນ ມັນຈະໄດ້ກິນໄວໆເນາະພີ່ນ້ອງເນາະ. ຊ່ວງນີ້ກໍເດືອນແຮມຊ້ຳໄດ໋ພີ່ນ້ອງເອີຍ ບໍ່ແມ່ນຫຍັງໃດ ມັນເດືອນມືດ ຄັນມັນຄ່ຳມັນມືດມາແລ້ວ ມັນກໍຊິບໍ່ແຈ້ງຫູແຈ້ງຕາ ສຸກແດ່ບໍ່ສຸກແດ່ ຊິໄດ້ກິນເຂົ້າໄປຫັ້ນກໍ ໂອ້ຍເນາະພີ່ນ້ອງເນາະ. ໝູຊ່ວງນີ້ກໍຢູ່ທາງຝັ່ງໄທ ກຳລັງຕິດໂລກຕິດໄພຢູ່. ເອົາເນາະພີ່ນ້ອງເນາະ ພໍດີວ່າທາງມີແມ່ໃຫຍ່ທ່ານໜຶ່ງພີ່ນ້ອງເອີຍ ເພິ່ນໃຫ້ລຸງຊື້ເຂົ້າຊື້ຂອງໄປຖວາຍວັດພີ່ນ້ອງເອີຍ ແຕ່ວ່າລຸງຍັງບໍ່ມີເວລາເນາະພີ່ນ້ອງເນາະ ເພາະວ່າບ່າວລີກະແລ່ນນຳແມ່ຕູ້ແດ່ ກັບອີກຢ່າງກະລຸງຊື້ມາເບິດແຫຼະພີ່ນ້ອງເອີຍ ຂອງ ອາດຈະຍັງບໍ່ທັນໄດ້ໄປຖວາຍ ຈັ່ງໃດກະຖ້າແມ່ເພິ່ນເບິ່ງກະຂໍໂທດຂໍອະໄພຫຼາຍໆ ຊັດຊ້າແດ່ເດີແມ່ເດີ ແຕ່ວ່າຊື້ແບບຮຽບຮ້ອຍແລ້ວ ເຂົ້າຂອງເນາະ. ແລ້ວກະມີທາງແມ່ອີກທ່ານໜຶ່ງເພິ່ນຊື້ ໃຫ້ລຸງຊື້ເຂົ້າຊື້ຂອງໄປຝາກທາງພຸ້ນແຫຼະພີ່ນ້ອງເອີຍ ນ້ອງຫຼານຂອງເອື້ອຍຫຼ້ານ້ອຍເນາະພີ່ນ້ອງເນາະ ລຸງກໍຍັງບໍ່ໄດ້ໄປໃຫ້ໄປຕ້ອນຢູ່ທາງພຸ້ນແຫຼະ ດົງນາຄຳເນາະພີ່ນ້ອງເນາະ. ເອົາ ຂອບຄຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.